ສະບາຍດີພີ່ນ້ອງ, ມື້ນີ້ແມ່ເພັງຢາກມາເວົ້າເລື່ອງໜຶ່ງໃຫ້ຟັງເນາະ, ເພາະວ່າບົດຮຽນຊີວິດຂອງແຕ່ລະຄົນເນີ້ຍ ໜ້າຈະຮູ້ກັນດີນະ. ເວລາຊີວິດເຮົາເດີນທາງມາຮອດຈຸດໃດຈຸດໜຶ່ງນະ ມັນຈະເຮັດໃຫ້ເຮົາຢຸດຄິດ ແລະ ລົມກັບຕົນເອງ. ຟັງ, ຄິດ, ພິຈາລະນາ. ບາງຄັ້ງເຮົາກໍນັ່ງງຽບໆ ແລ້ວກໍລົມຕົວເອງ, ຖາມຕົວເອງວ່າ ເປັນຫຍັງຊີວິດເຮົາ ທັງທີ່ມັນຄວນຈະໄປໄດ້ໄກກວ່ານີ້, ແຕ່ເປັນຫຍັງມັນຄືຍັງຕ້ອງຢຸດສະງັກໄວ້ຈັ່ງຊີ້? ບາງຄັ້ງກໍຄືເບິ່ງຄືຈັ່ງວ່າມັນມີອັນໃດອັນໜຶ່ງທີ່ວ່າຄອຍຂັດແຂ້ງຂັດຂາເຮົາໄວ້ຕະຫຼອດເວລາ ຫຼືວ່າຄອຍຈ່ອງດຶງເຮົາໄວ້ຕະຫຼອດເວລາ. ແຕ່ລູກແມ່, ແມ່ເພັງຢາກເລົ່າໃຫ້ຟັງວ່າ ຄວາມຈິງແລ້ວ ເວລາເຮົາຄິດຄັກໆ, ເວລາເຮົາເບິ່ງເລິກໆ, ສິ່ງທີ່ພະຍາຍາມຂັດແຂ້ງຂັດຂາ ຫຼື ຈຳກັດຊີວິດຂອງເຮົາແທ້ໆ, ມັນອາດຈະບໍ່ແມ່ນເງິນ, ມັນອາດຈະບໍ່ແມ່ນໂອກາດ, ມັນອາດຈະບໍ່ແມ່ນຄວາມໂຊກດີ ຫຼື ໂຊກຊະຕາ, ແຕ່ມັນຫາກແມ່ນຄວາມຄິດຂອງເຮົາເອງລູກເອີຍ. ສະນັ້ນແລ້ວ ສຳລັບ EP ນີ້ ແມ່ເພັງຊິມາຊວນລົມເນາະ, ຊິມາຊວນຟັງກ່ຽວກັບວ່າເປັນຫຍັງຄົນເຮົາມັນຈຶ່ງຈຳເປັນຕ້ອງມີການພັດທະນາຄວາມຄິດ, ເພາະຄວາມຄິດຂອງເຮົາ ມັນຈະເຮັດໃຫ້ເຮົາເປັນຄືກັນກັບສິ່ງທີ່ເຮົາຄິດ. ຄົນສ່ວນຫຼາຍມັກຈະຄິດສະເໝີວ່າ ຂ້ອຍເຮັດບໍ່ໄດ້ດອກ, ຂ້ອຍໄປບໍ່ໄດ້ດອກ, ຂ້ອຍບໍ່ມີຄວາມສາມາດສ່ຳນັ້ນດອກ. ອັນນັ້ນມັນຄືຄວາມຄິດທີ່ດູຖູກຕົວເອງ, ເປັນຄວາມຄິດທີ່ເລັກນ້ອຍ, ເປັນຄວາມຄິດທີ່ເບິ່ງພຽງແຕ່ການ, ເວລາເຮົາຍ່າງນີ້ ເຮົາເບິ່ງພຽງປາຍຕີນຂອງເຮົາ. ຕາບໃດທີ່ເຮົາເບິ່ງພຽງປາຍຕີນ, ເຮົາຈະແນມບໍ່ເຫັນທ້ອງຟ້າ. ສະນັ້ນແລ້ວ ຄວາມຄິດມັນສຳຄັນເນາະ, ສຳຄັນຕໍ່ຊີວິດເຮົາຫຼາຍ. ຄັນເຮົາຄິດແບບໃດ ເຮົາຈະໄດ້ແບບນັ້ນ. ຄວາມຈິງກໍຄືຄວາມຈິງ. ຄວາມຄິດທີ່ມັນກໍ່ໃຫ້ເກີດຊ້ຳໆ ມັນຈະກາຍເປັນນິໄສຂອງເຮົາ. ມັນຈະກາຍເປັນສິ່ງທີ່ເຮົາຢາກເປັນນະ, ເປັນສິ່ງທີ່ເຮົາຢາກເປັນ ທັງໆທີ່ວ່າເຮົາບໍ່ໄດ້ຢາກເປັນ, ແຕ່ມັນຈະກາຍເປັນສິ່ງທີ່ເຮົາຢາກເປັນໃນຄວາມຄິດຂອງເຮົານັ້ນແຫຼະ. ສະນັ້ນແລ້ວ ເຮົາຢ່າຫຼົງຫຼຸມພາງໂຕນີ້ເນາະ. ຄວາມຄິດມັນສຳຄັນເນາະ, ຄວາມຄິດໃຫຍ່ມັນສຳຄັນ, ຍ້ອນວ່າການຄິດໃຫຍ່ມັນຈະເຮັດໃຫ້ເຮົາເຮັດໃນສິ່ງທີ່ແຕກຕ່າງໄປກວ່ານີ້. ຍົກຕົວຢ່າງຄື ແຈັກ ໝາ. ແຈັກ ໝາ ເປັນຜູ້ຊາຍທຳມະດາທີ່ມີຄວາມຝັນໃຫຍ່, ຢາກໃຫ້ຄົນໃຊ້ສິນຄ້າໄດ້ທົ່ວໂລກໃນລາຄາກາງ. ລາວເປັນຄົນທີ່ຖືກປະຕິເສດເປັນສິບຊາວເທື່ອ, ແຕ່ຍ້ອນຄວາມຄິດໃຫຍ່, ຄວາມໃຝ່ຝັນ ແລະ ເປົ້າໝາຍທີ່ຊັດເຈນຂອງລາວ ເຮັດໃຫ້ລາວບໍ່ເຄີຍຍອມແພ້.